າຍດີທຸກຄົນ ມາພົບກັບຕູ້ຕູ້ອີກແລ້ວເນາະ ໃນເມົາມອຍຊອຍເກົ້າ ກັບຕອນຮຽນພາສາຈີນກັບຕູ້ຕູ້. ມື້ນີ້ຕູ້ຕູ້ມີຄຳສັບງ່າຍໆມາເວົ້າໃຫ້ຟັງກ່ຽວກັບພາສາຈີນ. ຕູ້ຕູ້ໄປພົບຄຳໜຶ່ງມາເນາະ ທຸກໆຄັ້ງທີ່ຕູ້ຕູ້ໃຊ້ຢູ່ໃນວຽກເນາະ ຄົນຈີນເຂົາເຈົ້າຈະບອກວ່າ ຄຳວ່າປາກຫັ້ນນະ ເຂົາເຈົ້າຈະສອນຕູ້ຕູ້ວ່າໃຫ້ເວົ້າຄຳວ່າ ຈຸຍປ້າ ຈຸຍປ້າ ແປວ່າປາກ. ແລ້ວມື້ນີ້ຕູ້ຕູ້ນະຮຽນພາສາຈີນເນາະ ແລ້ວໄປເຈີອີກຄຳໜຶ່ງທີ່ເອີ້ນວ່າປາກຄືກັນ ນັ້ນກໍຄື ໂຂ ໂຂ ຄຳນີ້ແປວ່າປາກເນາະ. ແລ້ວຕູ້ຕູ້ລະຢາກຮູ້ວ່າມັນຕ່າງກັນແນວໃດ ແລ້ວຕູ້ຕູ້ໄປຄົ້ນພົບມາວ່າ ຄຳວ່າປາກນະ ຄຳວ່າໂຂ ມັນໃຊ້ສຳລັບເອີ້ນວ່າປາກກໍໄດ້ ປາກທົ່ວໆໄປ ຫຼືຈະເອີ້ນປາກສັດ ສັດນັ້ນສັດໂຕນັ້ນໂຕນີ້ເປັນປາກຂອງສັດ ເຮົາກໍຈະໃຊ້ຄຳວ່າໂຂ. ແຕ່ຄຳວ່າຈຸຍປ້າ ຈຸຍປ້າເປັນລິມຝີປາກນີ້ນະ ຜິວຂອງປາກມະນຸດເຮົານີ້ນະ ເຮົາເອີ້ນວ່າຈຸຍປ້າ ຫຼືວ່າເອີ້ນວ່າປາກເນາະ. ສະນັ້ນກະໃຊ້ຄຳໃດກໍໄດ້ຄືກັນ ແຕ່ວ່າເຮົາກໍຈະຕ້ອງຮູ້ບໍລິບົດທີ່ໃຊ້ເນາະ ຊິໄປໃຊ້ຈຸຍປ້າກັບອັນສັດນີ້ກໍຈັກວ່າຈັ່ງໃດຢູ່. ເອົາ ໄປກ່ອນລະທຸກຄົນ ບາຍບາຍ.